ດຽວນີ້ວັດຂໍສ້າງຫຼຽນ ຍາທ່ານຕາຍຈັກເທົ່າໃດປີເທົ່າໃດຊາດ ເອົາມາປຸກມາປັ້ນຂຶ້ນ ປ້ຳຫຼຽນໃຫ້ເຂົາບູຊາ. ບ້ານເມືອງບໍ່ເຊັນໃຫ້ໄດ້ ທັງສົງບໍ່ໄດ້ເຊັນຊ້ຳ ທັງເມືອງເຊັນໃຫ້ໝົດລະ. ລາວວ່າ ຫ້ອຍ ຂອງເພິ່ນຕົກລົງເດ້ ທັງເມືອງຕົກລົງ ທັງການຫັ້ນນະ ລາວກໍເຮັດແຫຼະ. ບັດທາງ ອປສ ມາກວດເຫັນບາງເມືອງ ທາງ ອປສ ບໍ່ໄດ້ອະນຸຍາດ ຢາຍເບິດແລ້ວ ແຈກກັນຂາຍກັນກຶບແລ້ວ ໄດ້ເງິນຫຼາຍລ້ານເດ້ນະ. ຈັ່ງຊັ້ນ ກິດຈະກຳອັນໃດທີ່ບໍ່ແມ່ນ ທີ່ມັນນອກເໜືອຈາກຫຼັກທຳວິໄນ ບໍ່ແມ່ນຄຳສອນຂອງພະພຸດທະເຈົ້າ ຢ່າໄປສົ່ງເສີມ ຕີຖອຍອີກຕ່າງຫາກ ສະກັດກັ້ນອີກຕ່າງຫາກ. ແມ່ນມັນຊິມາຈາກທາງອື່ນທາງໄກ ພາກອູຄູ່ຂອງ ກໍຢ່າໃຫ້ມາ. ປີໜຶ່ງຢູ່ມາສະຫວັນ ມາຫຼັກ 35 ນີ້ ມີຄູບາອົງໜຶ່ງຢູ່ພາກຂອງພຸ້ນ ມາ ມີຄະນະມາ ພວກນີ້ແຫຼະ ທັງໃນໄສຍະສາດນີ້ແຫຼະ ຫາກແມ່ນຍາຄູເດ້ ມາຊິເຮັດພິທີ ກ່ອນຊິທຳພິທີສົມໂພດພະ ໃຫ້ບວງສອກບວງສວງກ່ອນ ແຕ່ງຫິ້ງບວງສວງ. ບັດເປີດພິທີສົມໂພດ ມີຄະນະລູກນ້ອງເພິ່ນມາຈຳໜ່າຍຂອງຂັງ ພະລຸ້ນນັ້ນ ຫຼຽນລຸ້ນນີ້ ລາຄາທໍ່ນີ້ ອັນນີ້ພະມະຫານິຍົມ ອັນນີ້ພະອີ່ຫຍັງອີ່ຫຍັງປ້ອງກັນໄພ ຜ້າຜູກແຂນເສັ້ນລະເທົ່ານັ້ນເທົ່ານີ້ ມີລາຄາໝົດນະ ຕັ້ງແຕ່ຫຼັກສິບ ຫຼັກຊາວ ຈົນຮອດຫຼັກໝື່ນ. ຄືແຜງສິນຄ້າ ນັ່ງ ມີລູກນ້ອງມາຈຳໜ່າຍໃນງານ ຍົກທີມມາເລີຍ ຂົນໃສ່ລົດມາເລີຍ. ຍາທ່ານຮູ້ ຍາແກ້ວອຸດອນລາຍງານ ສັ່ງໃຫ້ຍົກເລີກເລີຍ. ຍາທ່ານສັ່ງມາແຕ່ແຂວງ ຕອນນັ້ນເປັນເຈົ້າຄະນະແຂວງເດ້ ໃຫ້ຢຸດ ບໍ່ໃຫ້ເຮັດ. ງານໜ້າຄັນຮູ້ວ່າຍາຄູອັນນີ້ມາ ສັ່ງສະກັດເລີຍ ບອກເຈົ້າຄະນະເມືອງ ເຈົ້າຄະນະເຂດ ບໍ່ໃຫ້ມາເຮັດໃນງານນີ້ເດັດຂາດ. ເຫັນບໍ່? ແມ່ອອກກຳລັງເຫີກັນຕອນນັ້ນ ເຫັນບໍ່? ນະ ເຮົາໄປເບິ່ງແລ້ວ ປາດໂທ້ ມັນບໍ່ຄືຮອດງານພະ ມັນເປັນງານພາມໄປເລີຍ. ບວງສວງເອງນະ ຍາຄູໄດ້ເຮັດນະ ເປົ່າເທວະດາເຈົ້ານັ້ນເຈົ້ານີ້ ເອີ້ນມາຍ່າງຖືໄມ້ ເປົ່າຫອຍສັງເອງເດ້. ໂອ້ຍ ເດ້ ເປັນຜູ້ທຳພິທີບວງສວງເອງເລີຍ ຍາຄູນີ້. ແມ່ອອກບໍ່ຮູ້ຫຍັງກໍ ໂອ້ຍ ຄັກແທ້ໆ. ເດິກໆມາຈຳໜ່າຍທຽນສະເດາະເຄາະ ຄູ່ລະ 20 ບາດ. ເອົ້າ ຂາຍຂອງອີກແລ້ວ ເດິກໆມາ ຄັນຢາກເບິດເຄາະ 20 ບາດ. ເບິດໄວແທ້ເນາະ 20 ບາດເບິດເຄາະແລ້ວ ທຽນຄູ່ດຽວ. ສູດ ບາດນີ້ມາຄາຖາໂພທິບາດນະ ສັບພະເຄາະ ສັບຫຍັງ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະຕົວນອກ ສັບພະເຄາະຕົວໃນ ເຄາະວັນ ເຄາະປີ ເຄາະວັນຂໍໃຫ້ເຄື່ອນ ເຄາະເດືອນຂໍໃຫ້ຫາຍ ເຄາະຮ້າຍຂໍໃຫ້ກາຍເປັນດີ. ອິມັດສະມິງ ມົງຄົນຈັກກະວານທັງແປດທິດ ປະສິດທິຈົ່ງມາເປັນກຳແພງແກ້ວທັງເຈັດຊັ້ນ 100 ຊັ້ນ 1000 ຊັ້ນ 100,000 ຊັ້ນ. ໂອ້ໂຫ ຕົວມັນຫຼາຍຊັ້ນອີ່ຫຼີນີ້. ແຕ່ມານອນຟັງຄືຢາກຫົວໄປນຳ. ໂອ້ ຈັ່ງແມ່ນຄັກ. ໂອ້ຍ ຫຼົງຖີບມັນໄດ້ເດ້ຕົວນີ້. ອັນນັ້ນກໍໄປຄືກັນ ບ້ານກໍຊື່ຄືກັນ ຢູ່ທາງເມືອງໜອງບົກພຸ້ນແຫຼະ ບ້ານໂຄກກອງຄືກັນ ຫາກບໍ່ແມ່ນບ້ານນີ້. ອັນນັ້ນຢູ່ພາກເຊບັ້ງໄຟພຸ້ນ ກໍໂຄກກອງຄືກັນ. ມື້ນີ້ມາເທດກໍມາເທດຢູ່ບ້ານໂຄກກອງ. ຫາກຄູບາເພິ່ນເອົາມາແຕ່ພຸ້ນໃດ ພາກອູ່ຮູຂອງພຸ້ນໃດ ອັນເຈົ້າພິທີນະ. ປາດໂທ້ ພໍທາງທ່າແຂກເຂົາຮູ້ ເຂົາກໍສະກັດເລີຍບາດນີ້. ໄດ້ເຮັດເທື່ອດຽວແຫຼະ ເທື່ອໜ້າເຂົາບໍ່ໃຫ້ເຮັດອີກເລີຍໄດ໋. ຍາຄູເຮົານີ້ແຫຼະໄປຕິດຕໍ່ມານະ ພໍອອກໄມ່ອອກແລ້ວເອົາມາ. ນັ້ນ ເຫັນບໍ່? ອັນແນວນັ້ນນະ ນັ້ນແຫຼະນອກສາສະໜາ ເຫັນບໍ່? ກໍໄປເຮັດ ຜູ້ບໍ່ຮູ້ຫຍັງກໍ ໂອ້ຍ ຈັ່ງແມ່ນມັນນິຍົມ ໄດ້ແມ່ອອກນີ້ ຕັ້ງບໍ່ໄດ້ພິຈາລະນານີ້ໃດ໋ ແມ່ອອກ ເປັນຕາອີ່ຕົນ ມາເບິ່ງມາ ມີເທື່ອໜຶ່ງລືສີ ແມ່ອອກ ມາແຕ່ພຸ້ນແຫຼະ ຫຼົງເຂົ້າອົບມາ ວັດອົບມາອາດຕະມານະ ບໍ່ໄດ້ເຊີນໃດ໋ ລົດບັສຄັນໜຶ່ງເຂົ້າໄປ ເອົ້າ ມາແຕ່ໃສອັນນີ້ ວ່າຊັ້ນນະ ອາດຕະມາກໍຕັ້ງຫຼັກບໍ່ທັນ ແລ່ນເຂົ້າມາໃນວັດພຸ້ນ ລົດບັສມາແຕ່ພຸ້ນເລີຍເດ້ ຄັນບັກໃຫຍ່ນະ ລົດສອງຊັ້ນນະ ລົງມາພັດມີລືສີ ນຸ່ງຜ້າໜັງເສືອ ຜົມເພິ່ນນີ້ຈົນໄດ້ໂຈມເອົາ ແມ່ອອກ ລາກຈົນພຽງຂະໜອງນະ ມີຄົນຍໍຜົມໄປນຳ ຜົມລາວ ຜົມອີ່ຫຼີໃດ໋ ເປຍພຽງຂະໜອງພຸ້ນ ມັນເຂົ້າໄປໃນຫໍແຈກ ມີຍາພໍ່ອົງໜຶ່ງຖືຖົງໃຫ້ ແມ່ອອກ ຍາຄູນີ້ ສິນ 227 ນີ້ໃດ໋ ໄປອຸປະຖາກລາວນະ ຖືຖົງໃຫ້ລາວ ບັດລາວໄປນັ່ງ ຍາພໍ່ນີ້ໄປຈັດອາສະນະໃຫ້ລາວ ພະສິນ 227 ໄປອຸປະຖາກລືສີສິນແປດ ໄປຮັບໃຊ້ນະ ນຳກົ້ນຍ່າງຕາມຫຼັງລາວອອກກ່ອນ ບາດແລ້ວ ບາດລາວຊິເມືອ ລາວແຈກຫຼຽນ ຫຼຽນຄືທອງນີ້ແຫຼະ ເອົາ ຂອງດີ ຂອງຄ້ຳ ຂອງຄູນ ອີ່ຫຍັງກໍວ່າໄປຫັ້ນແຫຼະ ເປັນຂອງມົງຄຸນ ເຄື່ອງມົງຄຸນ ຮັກສາເນື້ອຮັກສາຕົວ ເປັນມະຫາລາບມະຫານິຍົມ ແມ່ອອກຂ້ອຍເທດຈົນເມື່ອຍຈຳສິນ ລູມໄປແມ່ອອກ ຂໍນີ້ ຂໍນີ້ ແຍ່ກັນເຂົ້າ ໂອ້ຍ ອາດຕະມາເຫຼືອແຮງເທດພໍແຮງ ນຶກວ່າບັນລຸທຳແລ້ວຊັ້ນດອກ ບັດພໍ້ພະລືສີໂລດ ພາກັນໂຫມກໍຊິຢຽບຫົວກັນ ບັດເລີກງານອາດຕະມາກໍໃສ່ຊຸມເພິ່ນ ບັດລາວເລີກເມືອ ມື້ແລງມາກໍເອົາຍາວເລີຍກັບຊຸມເພິ່ນ ຢາກຖືກໍຖື ບໍ່ຢາກຖືແກວ່ງເຂົ້າປ່າພຸ້ນເດີ ແມ່ອອກ ວ່າຊັ້ນ ບອກບາດນີ້ນະ ນະ ໃນນັ້ນແຫຼະ ໂອ້ ແລ້ວບໍ່ໄດ້ພິຈາລະນາ ມັນເປັນ ເອີ້ນວ່າສັດທາໝູ່ ເຫັນໝູ່ໄປແລ້ວ ໂອ້ຍ ຄື ໂອ້ຍ ມັນຈະໄດ້ລູກແລ່ນ ເຮີ້ຍ ຄັກເດ້ເຮີ້ຍ ໄປເວົ້າສູ່ກັນຟັງກໍລູມ ໂອ້ຍ ບໍ່ໄດ້ໃຊ້ປັນຍາພິຈາລະນາປີສັງຫັ້ນນະ ນັ້ນນະ ເທວະດາໄປດົນໃຈ ໄປລອງຂອງຢູ່ທ່ານ ຍັງວ່າ ເຂົ້າໄປຮອດວັດອຸມາ ບໍລິວານລາວລົດບັສຄັນໜຶ່ງ ມາແຕ່ພຸ້ນເດ້ ຈັກໃຜໄປບອກມານະ ຢາກມາລອງຂອງຢູ່ທ່ານສົມບູນບໍ່ຕົວະນະ ເທື່ອໜຶ່ງ ມີພໍ່ອອກອັນໜຶ່ງໄປເບິ່ງດູໝໍມາແຕ່ໃຕ້ພຸ້ນ ເວົ້າວ່າເຄາະໃຫຍ່ເຄາະຫຼວງເຂົ້າ ໃຫ້ໄປສະເດາະເຄາະນຳພະອໍລະຫັນ. ພະອໍລະຫັນຢູ່ວັດໃດ? ຢູ່ວັດອົບມາ. ໂຫ ຮູ້ຮອດວັດ. ອາດຕະມາເອງຍັງບໍ່ເປັນອໍລະຫັນ ຍັງຫັນໜ້າຫັນຫຼັງຢູ່ ມັນເປັນອໍລະມຸນຫຼາຍກວ່ານະ. ອາດຕະມາລະ ໂອ້ຍ ພໍ່ອອກ ອາດຕະມາກໍບໍ່ໄດ້ແມ່ນອໍລະຫັນ ແຕ່ໂສດາບັນກໍຍັງບໍ່ໄດ້ ຄືມາເກັ່ງແທ້ໝໍນັ້ນຕົວະນະ. ກໍເລີຍເທດເວົ້າໃຫ້ລາວຟັງ ລາວກໍຢ່າ ບໍ່ເຮັດກໍຢ່າ ບໍ່ຕ້ອງໄປເສຍເຄາະສະເດາະເຂັນ ໃຫ້ມາຟັງເທດ ມາຈຳສິນພາວະນາພີ້ເດີ ບອກມັນ. ເຈົ້າໄປຫາເຊື່ອທົ່ວທີບທົ່ວແດນ ເຂົາເວົ້າໄປທົ່ວທີບ ແລ້ວຍັງເວົ້າວ່າພະອໍລະຫັນແນວນີ້ນະ. ຂ້ອຍເອງຍັງບໍ່ໄດ້ເປັນອໍລະຫັນຊ້ຳຕົວະ ມັນຄືເກັ່ງແທ້ໝໍນະ. ແນວນັ້ນແຫຼະ. ຜູ້ໜຶ່ງໄປນັ່ງຂຽນໃບລານແມ່ອອກ ໂອ້ຍ ຄົນໜ້າຕາດີ ຄືຊິແມ່ນເຊື້ອສາຍຈີນພຸ້ນແຫຼະ ເບິ່ງລາວຄື ຫຼືບໍ່ແມ່ນກໍຫວຽດຫັ້ນແຫຼະ ຫວຽດ ຄົນໃສ່ ໂຫ ໂມເລໂດ ລາໂດ ໃສ່ປະຫຼັກແຂງ ໃສ່ຄຳບັກໃຫຍ່ ໄປເອົາໃບລານໄປນັ່ງຂຽນຢູ່ໜ້າກຸດ ອາດຕະມາມີຕັ່ງດິນຫັ້ນນະ ຂຽນ ອາດຕະມາກໍໄປຢືນໄປສ່ອງ ຂຽນພີສັງ ເພິ່ນສັ່ງຂ້ານ້ອຍໃຫ້ມາໂຜດໂລກ ເພິ່ນວ່າ ໃຫ້ມາໂຜດສັດ ຂຽນໃບລານເອົາຕົວທຳເລີຍ ຄົນບໍ່ໄດ້ຮຽນມັນຊິໄປຖືກ ຂຽນໄປນະ ໄປເອົາຊື່ຕົວເອງໃສ່ ຈັກຊື່ຫຍັງແຫຼະ ລືມລະ ມີພຸດທະ ທຳມະ ສັງຄະ ແລ້ວເອົາຊື່ຕົວເອງໃສ່ທາງທ້າຍ ຫາກເບິ່ງນະ ສະລຶມສະລືຄືຄົນຂີ້ຢານີ້ ຄືຄົນນອນບໍ່ອີ່ມນີ້. ໂອ້ຍ ວ່າລາວຊິເປັນວິປະລາດແລ້ວ ພໍ່ອອກອັນນີ້ນະ